ພີ່ນ້ອງເອີຍ ບາດນີ້ກໍໄດ້ ປ້າ ສາວມີນາ ງາມແທ້ວັງນີ້ ແທນ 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 ເປັນມືກ້ອງໃຫ້ເມຍກ່ອນ ພີ່ນ້ອງເອີຍ ມື້ນີ້ກໍໄດ້ ປ້າ ຄືງາມແທ້ມື້ນີ້ເນາະ ໂອ້ ສວຍງາມ ສວຍງາມ ທັງເກົ່າແລະກໍໃໝ່ນຳແດ່ໄດ໋ເນາະ ສາວມີນາ ທັງເກົ່າແລະກໍໃໝ່ນຳພ້ອມແດ່ ໄປເດີ ຂ້ອຍໄປປ້າເດີ ເພິ່ນບໍ່ໃຫ້ຮ້ອງດັງບໍ່ ເຮົາຄືຮ້ອງດັງແທ້ວະ ຂ້ອຍເວົ້າດັງບໍ່? ໂອ້ຍ ຂໍໂທດ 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 ສຽງຂັບໝົດ ເອົ້າ ຂ້ອຍຕື່ນເຕັ້ນເນາະ ຂໍໂທດຫຼາຍໆ ຂໍໂທດຫຼາຍໆ ພີ່ນ້ອງເອີຍ. ມາແລ້ວ ຮະ? ໂອ້ ໄປ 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 ຮະ? ບໍ່ ບໍ່ ໄປເລີຍ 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 ໄປອີກດອກ ມັນແຫມ ມັນແຫມ ໄປ ໄດ້ດິນໄຟເຢັນຊ່ວຍແລ້ວເນາະ ກາຍໄປເບິ່ງຮູບແລ້ວກາຍເປັນຍິ້ມແປກໆຢູ່ເລີຍ. ໂອ້ ເຂົ້າມາທາງໃນແລ້ວ. ເອົາ ເຂົ້າໄປເບິ່ງນຳກັນເດີພີ່ນ້ອງເດີ ຊິເປັນຈັ່ງໃດ? ມັນແມ່ນນ້ຳອີ່ຫຍັງ? ເປັນນ້ຳໜອງເນາະ. ເປັນຈັ່ງໃດເນາະ? ບັດນີ້ເຂົ້າໄປເບິ່ງກ່ອນ. ເພິ່ນເຫງົາຫຼາຍມື້ແລ້ວ ເນາະ ແມ່ນຢູ່ ແມ່ນຢູ່ ເພິ່ນບໍ່ໄດ້ໄປນຳເນາະ ລໍຖ້າໝູ່ຄູ່ຢູ່ເດ້ນີ້ວ່າຊັ້ນ. ເອີ ໄປຫຼາຍເທື່ອແລ້ວ ບໍ່ຢາກໄປບາດນີ້. ເອີ ເອົາ ເຂົ້າໄປຊະພີ່ນ້ອງເອີຍ. ເພິ່ນອະນຸຍາດໃຫ້ຖ່າຍວິດີໂອເນາະ ເພິ່ນບໍ່ໃຫ້ເປີດໄຟ. ໄດ້ ເດ້ນີ້ ມີຖ່າຍຮູບຟຣີພ້ອມນີ້. ບໍ່ ອີດອກ ເພິ່ນຕ້ອງໃຊ້ເຊື່ອມ. ປາໂຕ ນົກຍູງ ສວຍງາມ ສວຍງາມ. ໄປຖ່າຍ ເອີ ໄປ ໄປ ສະບາຍດີ ສະບາຍດີ. ເອີ ເຈີກັນອີກ ໄປ ເຈີກັນອີກແລ້ວ. ມື້ສຸດທ້າຍໃດ ສະຫວັນນະເຂດ ບໍ່ໄປນຳກັນບໍ່? ເອີ ກໍຢາກໄປຢູ່. ໄປ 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 ຕ້ອງໄປ. ໂອ້ ເຂົ້າມາໃນແລ້ວ ເຂົ້າມາໃນແລ້ວ ພີ່ນ້ອງເອີຍເນາະ. ໂອ້ ເຮີ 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 ແທນ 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 ພຸ້ນ ພຸ້ນ ທາງອ້າຍລາວພຸ້ນ. ສະບາຍດີ ສະບາຍດີ ເລາະມື້ສຸດທ້າຍ ພີ່ນ້ອງເດີ. ເພິ່ນບໍ່ໃຫ້ຈັບ ບໍ່ໃຫ້ບາຍເດ້ນີ້ ຊ້າງ ຊ້າງ ຊ້າງ. ໂອ້ຍ ຊ້າງຂ້ອຍຢູ່ໃສ ວ່າຊັ້ນ. ເປັນຈັ່ງໃດ? ໄມ້ຊິພິມໃຫ້ເອົາເຂົ້າບໍ່? ໂອ້ ໂອ້ ເອົາເຂົ້າໄດ້ແຕ່ໂທລະສັບເນາະ. ເຮົາກໍ ໂອ້ ເອົາຄຸນປ້າໄປໃສບັດນີ້? ໂອເຄ ເອີ ມານຳຫຼັງ ບອກເພິ່ນແດ່ເດີ ບໍ່ແສນເດີ ໄປບອກບໍ່ແສນພຸ້ນ. ໂອ້ ໂອ້ ປາດ ພິລຶກ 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 ເຂົ້າ ເອົາ ເຂົ້າກະ ໃສ່ປີກດຽວສູງ ຍັງແມ່ນສູດ. ໂອ້ ໂອ້ ໂດຍ ໂດຍ ຖ້າວ່າແສນກ່ອນກໍໄດ້. ໂອ້ ເຂົ້າມາໃນແລ້ວພີ່ນ້ອງເອີຍເນາະ. ໂດຍ ໂອ້ ເກັບໄວ້ນີ້ບໍ່? ໂອ້ ມາ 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 ອຸປະກອນ ອ້າຍເນາະ. ໂອ້ ຖ້າປີ້ ຖ້າປີ້ເນາະ. ເອົາໄວ້ນຳກັນເລີຍ. ໂດຍ ໂດຍ. ເປັນຈັ່ງໃດເນາະ ເພິ່ນຄືບໍ່ໃຫ້ເອົາໄມ້ເຊພີ້? ຖາມເຫດຜົນເນາະ ຢາກຖາມເຫດຜົນເດ້. ໂດຍ ໂດຍ. ຢາກຖາມເຫດຜົນແດ່ ເປັນຈັ່ງໃດຄືບໍ່ໄດ້ເອົາ ຄືບໍ່ໃຫ້ເອົາໄມ້ເຊບຕີ້ເຂົ້າໄປ? ຄືເພິ່ນບໍ່ຢາກໃຫ້ຍືດອອກ ໂອ້ ມັນຈະເປັນການລົບກວນແຂກຄົນອື່ນນຳ ແລ້ວກໍຢ້ານໄປຕຳເຄື່ອງນຳ. ຂອບໃຈ ຂອບໃຈ. ໂອເຄ ໄດ້ຂໍ້ມູນແລ້ວເດ້ພີ່ນ້ອງເອີຍເນາະ. ວ້າຍ ແນ່ນອນອີ່ຫຼີ. ເລາະເລີຍເນາະອ້າຍເນາະ ເລາະເລີຍບໍ່? ອໍ ໂອເຄ ໂອເຄ ໄປ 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 ນີ້ ນີ້ ຕົ້ນ ກ່ອນອື່ນຕ້ອງມານີ້ແມ່ນບໍ່ນີ້? ໂອ້ ເລີ່ມແລກ ເຈົ້າສັວບໍ່? ດຽວເຮົາພາຍ່າງເລາະໄປທາງໃດເນາະ. ອັນນີ້ອາດຈະເປັນປະທານບໍ່ນີ້? ປະທານແມ່ນນີ້ເນາະ ແກະສະຫຼັກ ແມ່ນໆ ໂອ້ ນີ້ເດ້ ໂອ້ ນີ້ເດ້ ພີ່ນ້ອງເອີຍ ສຸດຍອດ. ໂອ້ ພໍເຂົ້າມາຢູ່ທາງນີ້ແລ້ວ ມັນກໍຕ້ອງມີໂຕໃດ ເອົາ ມີລົງຊັ້ນໃຕ້ດິນພຸ້ນເດ້. ມີບໍ່? ໃຕ້ດິນພຸ້ນເດ້. ເວົ້າໄປ ມີຊັ້ນໃຕ້ດິນພ້ອມບໍ່? ວ່າຕາເບິ່ງດີໆ. ໂອ້ຍ ກໍຖາມເພິ່ນແລ້ວ. ແມ່ນບໍ່? ເອີ ຖາມແລ້ວ. ແຜນທີ່ນີ້ ອັນນີ້ເຮົາເຂົ້າມານີ້ເນາະ. ມີລິບ ມີຫົວຄັນໄດເລື່ອນຂີ່ລົງໄປແລ້ວແຫຼະ. ເອີ ພະລາດເດີ ລະວັງພະລາດເດີຢູ່ນີ້. ໂອ້ ມີ ຢືນ ລະວັງ ລະວັງ ລະວັງເດີ. ໂອ້ຍ ມາ ໂອ້ຍ ມາ ຜູ້ໄປຢູ່ຂ້າງນະ ຂ້ອຍຊິຖ່າຍຮູບຊ້າງໃຫ້ນີ້. ໂອ້ ງາມຫຼາຍ ໜຶ່ງ ສອງ ສາມ ໂອ້ ພີ່ນ້ອງເອີຍ ຮະ ນີ້ບໍ່? ໂອ້ ມາພີ້ ມາພີ້ ເຈົ້າຍ່າງມາພີ້ນີ້. ໂອເຄ ພີ່ນ້ອງ ດຽວບໍ່ຈິດຖ່າຍຮູບໃຫ້ກ່ອນເດີ. ໄປ ພີ່ນ້ອງ ໂອ້ຍ ຄັກແນ່ດີນີ້ເນາະ. ສຳມະປິ ມີແຕ່ເພິ່ນແກະສະຫຼັກເບິດເລີຍແຖວນີ້ເນາະ. ໄປ ສາມີນາ ໃສເຮົາ ຖ້າທາງທີມງານເຮົາພຸ້ນແຫຼະ. ອໍ ຄັກແນ່ດີເນາະ. ແພງໄດ້ບໍ່ຄຳເອີຍນີ້ເນາະ? ແພງແທ້ໆ ແຕ່ລະອັນນີ້ ແມ່ນ ມີແຕ່ໄມ້ຄັກໆເລີຍ ແພງແທ້ໆ ນີ້. ອໍ ເຂົ້າມາໃນແລ້ວພີ່ນ້ອງ. ອໍ ເອົາບໍ່? ເຂົ້າບໍ່? ກ້ອງຂ້ອຍຕິມັນບໍ່ແຈ້ງ ຕ້ອງອາໄສກ້ອງບ່າວແສນແບບນີ້ນະ ມັນນ້ຳໃນ. ນີ້ເດ້ພີ່ນ້ອງເອີຍ ໂຕ ມາເບິ່ງໄປນຳກັນເດີພີ່ນ້ອງເດີ. ພີ່ນ້ອງເອີຍ ໄປພຸ້ນ ທາງນີ້ກະຖ່າຍຮູບນຳເນາະ. ເດີ ໄປ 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 ເຂົ້າມາໃນເດີ ເດີ ພີ່ນ້ອງເດີ ບາດນີ້ເດີ ເຂົ້າມາໃນແລ້ວ. ໂຕ ຄັກແນ່ອີ່ຫຼີ ສວຍງາມ ສວຍງາມ. ເຂົ້າມາໃນແລ້ວກໍຈະເປັນແນວນີ້ໄດ໋ ພີ່ນ້ອງເອີຍ ບາດນີ້ ໂອ້ຍ ສວຍງາມ ສວຍງາມ ພີ່ນ້ອງເດີ. ເຂົ້າມາໃນໄດ້ ພີ່ນ້ອງເນາະ ບາດນີ້ເຂົ້າມາໃນແລ້ວ. ໂອ້ ສວຍງາມແທ້ນີ້ເນາະ. ເອົາມາຖ່າຍພ້ອມກັນກັບອັນນ່າ ທັງສາວຄິງຄຳຫັ້ນແຫຼະ ກ້ອງບ່າວແສນເພິ່ນຮ້ອຍຢູ່ແລ້ວ ພີ່ນ້ອງເອີຍເນາະ. ໂອ້ ໝອກກໍຕອນຢູ່ແລ້ວຂອງບໍ່ຈິດ ເຫັນບໍ່? ມັນຖືກຊ່ວງ ຖືກຊ່ວງເອົ້າ ພີ່ນ້ອງເນາະ. ອີກປະມານຈັກ 4-5 ມື້ຊະ ອີກບໍ່ເຫິງກໍຊິ ນ້ຳໃນໂທລະສັບມັນກໍເຫີຍອອກແຫຼະ ພີ່ນ້ອງເອີຍເນາະ. ເບິ່ງ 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 ມົວກໍຕອນຢູ່ເນາະ ມີແຕ່ລໍຖ້າຈັກ 4-5 ມື້. ຈັ່ງໃດບັດນີ້ ປ້າໂຕ ແຕ່ງຕົວຮຽບຮ້ອຍ. ໃຜຊິເປັນມືກ້ອງໃຫ້ນ້ອງເພິ່ນບາດນີ້? ຄັກໄດ໋ເນາະ ແຕ່ງຕົວງາມເລີຍ. ສວຍງາມ ສວຍງາມ. ບໍ່ ກ້ອງຂອງບ່າວແສນເລີຍ ຂອງບໍ່ຈິດບໍ່ນັ້ນ. ສວຍງາມ ສວຍງາມ ພີ່ນ້ອງ. ໂອ້ຍ ເພິ່ນຈະເປັນຫຼອດໄຟສີເຫຼືອງອຳລາມ ພີ່ນ້ອງເນາະ ມັນກໍເລີຍເຮັດໃຫ້ເພິ່ນບໍ່ໃຫ້ເປີດແຟລຊ ເຫັນບໍ່ ພີ່ນ້ອງເນາະ. ພໍເຂົ້າມາທາງໃນກໍຈະເປັນແນວນີ້ແຫຼະເນາະ. ພີ່ນ້ອງເອີຍ ມາເບິ່ງ ມາເບິ່ງ ມາ ສາມີນາ ເຮົາໄປຖ່າຍຄລິບເຮົາໄປ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ໂອ້ ອັນນີ້ຈະເປັນເລນໄກ ເລນໄກນີ້ແມ່ນບໍ່ມົວປານໃດ ພີ່ນ້ອງເອີຍເນາະ. ພິລຶກແທ້ອັນນີ້ເນາະ. ໂອ້ ມີອັນນັ້ນອີກໄດ໋ ເຫັນບໍ່ ເຫັນບໍ່ພີ່ນ້ອງເນາະ ມີພະ ມີ ໂອ້ ກວ້າງນະ ກວ້າງ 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 ໂອ້ ບ່ອນເພິ່ນໃຫ້ເບິ່ງຊົມຫຼາຍ ຫ້ອງນັ້ນຫ້ອງນີ້ຫັ້ນນະ ພີ່ນ້ອງເອີຍເນາະ ແມ່ນ ໂອ້ ພີ້ມີບັນໄດເລື່ອນອີກເດ້ ລົງທາງໃຕ້ດິນເລີຍ. ພຸ້ນ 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 ໃຕ້ດິນຢູ່ໄດ້ບໍ່? ຮະ ລົງໄປເລີຍ ໄປ. ໂອ້ ສວຍງາມ ສວຍງາມ ພີ່ນ້ອງເອີຍເນາະ. ໂອ້ ສະເພາະເພິ່ນຈັ່ງວ່າບໍ່ຢາກໃຫ້ເປີດແຟລດດອກ ອັນນີ້ເນາະ. ຮູບປັ້ນເຈົ້າແມ່ກວນອິນຫຼາຍ. ເອົ້າ ພຸ້ນບໍ່ຊະ? ໂອ້ ເບິ່ງແດ່ພີ່ນ້ອງເນາະ ຢູ່ໃນອັນນ່າ ເສົາຫັ້ນນະ. ໂອ້ ສຸດຍອດ ສຸດຍອດ. ເຫັນແລ້ວກໍຕື່ນຫູຕື່ນຕາ ຕື່ນເຕັ້ນພ້ອມພີ່ນ້ອງເນາະ. ຕື່ນເຕັ້ນ ຕື່ນຫູຕື່ນຕາ. ນີ້ແຫຼະພີ່ນ້ອງເອີຍເນາະ ຖືວ່າສຸດຍອດ. ສວຍງາມ ສວຍງາມ. ຄືເກົ່າເຊັ່ນເດີມ ປະຕິບັດຕາມເພິ່ນບອກເນາະ. ປົດເກີບກ່ອນ ໂອເຄ. ນີ້ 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 ບໍ່ກໍບໍ່ຮູ້ເດ້ເນາະ. ເຮົາບໍ່ຈັກເດ້ ມາເປັນຄັ້ງແລກເດ້. ຂຶ້ນໄດ້ບັດນີ້ເນາະ. ອໍ ກໍພໍຢູ່ແລ້ວນີ້ ສະບາຍດີ. ອໍ ໂຕ ເຢັນເນາະ ສຸດຍອດ. ນີ້ຈະເປັນຫ້ອງສິລະປະລາຍລາວ. ສິລະປະລາຍລາວບໍ່ນີ້? ເພິ່ນແນະນຳໄດ໋ນີ້. ເກັບລວບລວມເອົາລວດລາຍທີ່ຢູ່ໃນປະເທດລາວເຮົາທັງໝົດ ທີ່ຢູ່ຕາມວັດວາອາຮາມ. ໂອ້ ມາວາງສະແດງ ມາວາງໄວ້ແບບນີ້. ໂດຍ ໂອ້ ບາງອັນກໍຈະເປັນຜົນງານສິລະປະໃໝ່ ບາງອັນກໍຈະເປັນເຄື່ອງໃຊ້ເກົ່າແກ່ຕາມວັດວາອາຮາມ ເຮົາກໍຈະເຫັນຄ້ອງ ກອງບໍ ກະລໍ ໂປ່ງບໍ ຊີ້ນະ. ໂອ້ ອັນນີ້ກໍຈະເປັນລວດລາຍຂອງລາຍເຮົາ ລາຍປະສົມປະສານລະຫວ່າງພາກເໜືອ ພາກກາງ ພາກໃຕ້. ອັນນີ້ເພິ່ນເອີ້ນວ່າປະຕູສິບວັດ. ອັນນີ້ໄດ໋ ສີເຫຼືອງໆ ນະ. ໂດຍ ໂອ້ຍ ເປັນລາຍທີ່ໄດ້ມາຈາກທາງພາກເໜືອ ກໍຄື ທາງພາກເໜືອ ທາງຫຼວງພະບາງ. ໂອ້ ໂອເຄ ລາຍທ້າວລາຍນາງ ຫຼືວ່າຕົວລະຄອນຕ່າງໆ ເຮົາຈະເຫັນອັນນີ້ ຈະເປັນເລື່ອງຂອງລາມະກຽນບໍ ມີເບິດເນາະ. ໂດຍ ແມ່ນ ໂອ້ ຕົວລະຄອນອັນພະລັກພະລາມບໍ ຊີ້ນະ. ໂອ້ ໂດຍ ໂດຍ ຂອບໃຈ ຂອບໃຈເດີ ເພິ່ນໃຫ້ຂໍ້ມູນພີ່ນ້ອງເອີຍ. ມາ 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 ສາມີນາ ເບິ່ງແດ່ພີ່ນ້ອງເອີຍ. ມີຄ້ອງ ມີກອງ ມີຕີຄ້ອງ. ໂອ້ ແມ່ເຖົ້າ ແມ່ນ ວ່າເປັນຈັ່ງໃດແນວໃດ. ໂອ້ຍ ສິ່ງສັກສິດເພິ່ນບໍ່? ເບິ່ງໄປພີ່ນ້ອງ ໂອ້ ມີແຕ່ແນວງາມໆ ຂອງ ຖ່າຍໄດ້ ຖ່າຍໄດ້ ຕົວນີ້ ຍັງດີຕົງທີ່ວ່າເພິ່ນໃຫ້ຖ່າຍນະ ທັງແບບໃໝ່ແບບເກົ່ານຳພ້ອມໄດ໋. ບັດມື້ວານນີ້ເຮົາໄປເບິ່ງເຂົາວ່າ ໂອ້ ສວຍງາມ ສວຍງາມພີ່ນ້ອງເອີຍ. ໂອ້ຍ ໂອ້ ເພິ່ນວາງໄວ້ຫຼາຍອີ່ຫຼີນີ້ເນາະ ໃຫ້ຫຼາຍໆຄົນເຂົ້າມາເບິ່ງມາຊົມ. ເພິ່ນບໍ່ໃຫ້ຈັບໄດ໋ນີ້. ເຫັນບໍ່ ເພິ່ນບໍ່ໃຫ້ຈັບພີ່ນ້ອງເອີຍ. ມາເບິ່ງ ມາເບິ່ງນີ້ ຊິພາພໍ່ແມ່ພີ່ນ້ອງ FC ມາເບິ່ງກ່ອນ. ອັນນີ້ຈະເປັນ ແມ່ນໆ ໂອ້ຍ ສຸດຍອດເນາະ ບໍ່ຕ້າເນາະ ອະລັງການແຮງອີ່ຫຼີ. ຮູບແຕ່ລະອົງນະ 400 ຫາ 500 ປີ ພີ່ນ້ອງ. ແມ່ນບໍ່? ໄປໆ ມາເບິ່ງທາງນີ້ ເຮົາຊິ ປໍ ມຶງນີ້ສາມີນາ ຂະໝອກຂະແມັກ ອັນນີ້ກໍເປັນແບບວ່າຊ້າງເບິດ ມຶງແນ່ພີ່ນ້ອງເອີຍເນາະ ນະ ເປັນອັນນີ້ເນາະ. ໂອ້ ບໍ່ທຳມະດາ ເຮົາບໍ່ສາມາດຊິຖ່າຍໃຫ້ພໍ່ແມ່ພີ່ນ້ອງ FC ໃຫ້ເຫັນເບິດທຸກສິ່ງທຸກຢ່າງເນາະ. ມາເບິ່ງເອງເດີພີ່ນ້ອງ ຫຼາຍເກີນເນາະ ສາມີນາ. ຫຼາຍໂພດຫຼາຍໂພນີ້ ນີ້ ທັງນີ້ທັງພະຍານາກ ພະຍານາກເນາະ ນີ້ ເຮັດຄືເບິດ ເຮັດເປັນເນາະ ເຮັດເປັນເບິດເລີຍ. ໂອ້ຍ ສຸດ ດຍອດ ສຸດຍອດ ຈະເປັນທັງພະທັງນັ້ນກໍໄດ້ພີ່ນ້ອງເອີຍ. ໂອ້ ໄປໆ ກັບອອກໄປ. ຫຼາຍໆ ເພາະວ່າຍັງມີຫຼາຍບ່ອນເດ້ນີ້ ທີ່ວ່າເຮົາຍັງບໍ່ໄດ້ເລາະ. ລົງຫ້ອງໃຕ້ດິນບໍ່ບັດນີ້? ແມ່ນ. ໄປໆ ເປັນແນວໃດຫັ້ນນະ. ໄປໆ ລົງບັນໄດເລື່ອນບໍ່? ໃຕ້ດິນ ຊິພາລົງບັນໄດເລື່ອນ. ໃຕ້ດິນປະ? ໃຫ້ຮອບເລີຍ. ບໍ່ຮອບແລ້ວ ມັນຫຼາຍເລີຍ ຫຼາຍດີ. ຫຼາຍໂພດພີ່ນ້ອງເອີຍ ນີ້ເລີຍ ຫຼາຍແທ້ຫຼາຍວ່າ. ຫຸ້ຍ ແມ່ນ ໂອ້ຍ ບໍ່ເຄີຍເຫັນກໍໄດ້ເຫັນດຽວນີ້ພີ່ນ້ອງເອີຍ. ເຮັດໄດ້ອີກ ນອນຫຼັບບໍ່ ບໍ່ໄດ້ອີກ. ເມື່ອຄືນນີ້ຂ້ອຍຝັນວ່າຂ້ອຍຂີ່ຊ້າງ ຂ້ອຍຂີ່ຊ້າງເອົາໃສ່ສຽນພະ ອັນນ່າ ຢູ່ໃນຫຼັງຊ້າງວ່າຊັ້ນ ໄປຕັ້ງໄວ້ເຮັດວັດອື່ນ. ປາໂທ້ ຄວາມຝັນເປັນຈິງແລ້ວບັດນີ້. ເພິ່ນແກະສະຫຼັກໃໝ່ນຳແດ່ໃນວັດແສນ. ຈັບ ອຸ້ຍ ເກືອບເນາະ. ໂອ້ ຢາກໄວມືເດ້ນີ້ ຢາກໄວມືຄັບພີ່ນ້ອງເອີຍເນາະ. ເອົ້າ ມັນເຫັນແລ້ວຢາກສຳຜັດ ແຕ່ວ່າກະໂຊກດີທີ່ມີເມຍຮັກ. ມາເຫັນບໍ່ນີ້ ບໍ່ເຈີ. ເຫັນແລ້ວ. ໂອ້ ຂໍໂທດຫຼາຍໆ ຂໍໂທດຫຼາຍໆ. ໂອ້ ໂອ້ ບ່ອນນັ່ງເດ້ ບ່າວແສນ ບ່າວແສນເອີຍ. ເຫັນບໍ່ ບ່ອນນັ່ງນີ້? ຕ້ອງມີຄວາມໝາຍວ່າມາແຕ່ໃສແຕ່ໃສ. ເອົ້າ ນີ້ເດ້ ນີ້ນະ ຫໍນີ້ນະ ທຳມະ ທຳມາດ. ໂອ້ ຫໍໂຮງທີ່ໃຊ້ໃນເທດສະໜາ. ບ່ອນນີ້ນະເປັນບ່ອນທີ່ວ່າມີເທດສະໜາຕ່າງໆແຫຼະ. ຍາຄູເພິ່ນຂຶ້ນມານີ້ບໍ່ຈັກ. ໂອ້ ບ່ອນນັ່ງພະລາຊາ ບ່ອນນັ່ງພະ ເວົ້າໄປເນາະ ພະລາຊາ ບ່ອນນັ່ງພະເດ້ນີ້ນະ. ໂອ້ ສວຍງາມ ສວຍງາມ ທັງເກົ່າແລ້ວກໍໃໝ່ນຳແດ່ໄດ໋ເນາະ ສາມີນາ ທັງເກົ່າແລ້ວກໍໃໝ່ນຳພ້ອມແດ່. ໄປເດີ ຂ້ອຍໄປປ້າເດີ. ເພິ່ນບໍ່ໃຫ້ຮ້ອງດັງບໍ່? ເຮົາຄືຮ້ອງດັງແທ້ວະ? ຂ້ອຍເວົ້າດັງບໍ່? ໂອ້ຍ ຂໍໂທດ ຂໍໂທດ ຂໍໂທດ. ສຽງຂັບໝົດ. ເອົ້າ ຂ້ອຍຕື່ນເຕັ້ນເນາະ. ຂໍໂທດຫຼາຍໆ ຂໍໂທດຫຼາຍໆ ພີ່ນ້ອງເອີຍ. ແມ່ນີ້ ຊຳນີ້ເພິ່ນຍັງແກະນີ້ເນາະ ຕະໂປດຕະເປດ. ໄປ ເຮົາລົງໄປ. ຮະ ຕື່ນເຕັ້ນຢາກໄປຫາເຫັນຫຼາຍບ່ອນເດ້ນີ້. ໂອ້ ມີຮູບພະຍານາກອີກ ເນາະ ສະອາດສະອ້ານ. ສະເພາະເພິ່ນຍັງບໍ່ໃຫ້ໃຕ້ແພັດເນາະ ເພິ່ນຈະມີໄຟຂອງເພິ່ນອີກນະ. ມັນຈະຕອບແສງຂອງທາງເຄື່ອງຂອງເພິ່ນເນາະ. ເຫັນບໍ່ ມີແຕ່ສີເຫຼືອງເລີຍ ລົດໄຟນະ ມັນກໍເລີຍສົ່ງເຫຼືອງອຳລາມ. ໂອ້ຍ ມີແຕ່ພະ ສິ່ງສັກສິດ. ເອົາ ແຕ່ແຟດມັນຊິຕັດແສງກັບອັນນັ້ນຂອງເພິ່ນນີ້ເດ້ ມັນກໍບໍ່ສາມາດເຮັດໃຫ້ເຫຼື້ອມຍິບໆຍັບໆ ຍິບໆຍັບໆໄດ້ຊະມີນະ. ອັນນີ້ຈະເປັນປະຕູຫຼວງບໍ່ ເພິ່ນເວົ້ານະ. ປະຕູຫຼວງ ນີ້ເດ້ ນີ້ເດ້ ນີ້ ສວຍງາມ ສວຍງາມ. ເພິ່ນບໍ່ໃຫ້ຈັບ ບໍ່ໃຫ້ບາຍ ຢ້ານຕົກຫຼົ່ນ. ປໍ ເບິ່ງແດ່ ທາງນີ້ກໍໄດ້ ຄ້ອງເດ້ນີ້ ຄ້ອງມະໂຫລະທຶກນີ້ເດ້ ທັງຄ້ອງທັງກອງແຫຼະພີ່ນ້ອງເນາະ. ປຸ້ງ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  ອັນນີ້ຂອງເກົ່າແກ່ເດ້ນີ້. ອັນນີ້ນະ ແມ່ນໆ ແບບຄືຢູ່ຫຼວງພະບາງ ເຫັນບໍ່ ຄ້ອງນະ ກອງນະ ຕຸ້ມຕ່ອມ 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 ຕຸ້ມຕ່ອມ. ໂອ້ຍ ນີ້ຈະເປັນທັງໃໝ່ ທັງໃໝ່ແລ້ວກະເກົ່ານຳແດ່ ເພິ່ນແກະສະຫຼັກແບບວ່າຢາກໃຫ້ຫຼາຍໆເນາະ ຄົນໄດ້ເບິ່ງໄດ້ຊົມວ່າບ້ານເຮົາເມືອງເຮົາເປັນແນວນີ້ວ່າຊັ້ນຫັ້ນນະພີ່ນ້ອງ. ນີ້ເດ້ ມີທັງຫຼວງພະບາງນຳແດ່ເນາະ. ໂອ້ ສຸດຍອດ ສຸດຍອດ ນຳມາໂຮມກັນເນາະ ໃຫ້ເບິ່ງ ໃຫ້ເບິ່ງ ໄປຕາມລ່າຢູ່ຫຼວງພະບາງເນາະ. ແຕ່ວ່າຢູ່ພຸ້ນບັດ ແຕ່ວ່າຢູ່ພຸ້ນກໍອີກແບບໜຶ່ງໄດ໋ເນາະ. ຂອບໃຈເດີ ຂອບໃຈຫຼາຍໆ. ໄປໆໆ ຫາເບິ່ງອີກກ່ອນ. ນັ້ນ ເອີຍ ບາດນີ້ກໍໄດ້. ປ້າ ສາມີນາ ງາມແທ້ວັງນີ້. ແທນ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 . ນ ແທນ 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 ຈະເປັນມືກ້ອງໃຫ້ເມຍກ່ອນພີ່ນ້ອງເອີຍ ມື້ນີ້ກໍໄດ້. ໂອ້ ຄືງາມແທ້ມື້ນີ້ເນາະ. ລົງບັນໄດເລື່ອນບໍ່ບັດນີ້? ລົງບັນໄດເລື່ອນບໍ່ບັດນີ້ເນາະ? ເພິ່ນໃສ່ຊຸດລາວອີກໄດ໋ພີ່ນ້ອງເອີຍເນາະ. ໂອ້ ມີບັນໄດເລື່ອນອີກໄດ໋ເຮີ້ຍ. ລະວັງໃຫ້ດີໆ. ມາ ລົງມາ ບ່າວແສນລົງເລີຍ ໄປ ລົງມາ. ມາ ລົງມາ ລົງມາໄວ. ເອົາ ໄປ ໄປ ໄປ. ໂອ້ຍເນາະ ສຸດຍອດພີ່ນ້ອງເອີຍ. ມາໄວໆ. ແທນ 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 ເມຍກໍໄດ້ໃຫ້ບ່າວຈິດລົງມາກ່ອນເນາະ ດຽວວ່າຊິລົງມາພ້ອມກັນ. ພີ່ນ້ອງເອີຍ ເພິ່ນບໍ່ຂີ່ອັນນ່າບັນໄດມາພີ່ນ້ອງເອີຍເນາະ. ເພິ່ນວ່າເພິ່ນຊິລົງລິບ ໂອ້ຍເນາະ ຈັ່ງແມ່ນວ່າເພິ່ນ. ເອົາ ເຈົ້າ ມາຖ້າເພິ່ນຢູ່ນີ້ຊະພີ່ນ້ອງເອີຍ. ບັນໄດເລື່ອນແບບບໍ່ກ້າຂຶ້ນໄປຊັ້ນ. ອ້າວ ຢູ່ນີ້ບໍ່ຊັ້ນນີ້? ເພິ່ນໃຫ້ຂີ່ບັນໄດເລື່ອນ ເຈົ້າບັດຂີ່ອັນນ່າລິບລົງມາບໍ່? ເອົ້າ ເປັນຫຍັງ? ໂອ້ຍເນາະ ທີ່ນີ້ ປໍ ນີ້ບໍ່ແຊນ ຂ້ອຍຫາເຈົ້າກີ້ນີ້ນັ້ນ. ເຮັດຫຍັງອັນນັ້ນບໍ່ແຊນ? ຂ້ອຍລົບກ່ອນ ຄວາມຈຳກ່ອນ ຄວາມຈຳເຕັມ ຄວາມຈຳເຕັມ ເອົາມາ ເລົ່າພີ້ໄວ້. ໂອ້ ໂຕ ສິລະປະວັນນະຄະດີ ມີຮູບວາດການສູ້ຮົບ. ໂອ້ ກ້ອງບໍ່ເຫັນເດີພີ່ນ້ອງເດີ ມົວຄັກມົວແນ່ແລ້ວ ມັນຕົກນ້ຳ. ປໍ ຄັກດີ ຍອດ ຊິອະທິບາຍແນວໃດນີ້ ງາມໂພດເດນີ້ເນາະ. ເຂົ້າໄປກ່ອນເດີອ້າຍເດີ. ອໍ ຄືມີແຕ່ແນວເບິ່ງແທ້ວະ. ອຸ້ຍ ເອົາພີ່ນ້ອງເດີ ເບິ່ງແດ່ ມີເຮືອນຊານລານແປ້ນ ມີສ້າງສານ ບໍ່ກໍຈະເປັນແບບວ່າ ເປັນຮູບພະພຸດທະເຈົ້ານີ້ນະ ແຕ່ກີ້ບໍ່? ແມ່ນ ພະພຸດທະຮູບ ກໍຈະເປັນລັກສະນະແບບນີ້ແຫຼະ ເຫັນບໍ່? ປະສົມປະສານກັນໄປພີ່ນ້ອງເນາະ. ຈະມີແບບວ່າຫຼາຍໆບ່ອນ ຫຼາຍໆທີ່ເນາະ. ສຳລັບບ່າວຈິດວ່າໃຫ້ກັບພໍ່ແມ່ພີ່ນ້ອງ FC ບັນຍາຍເບິ່ງ ແຕ່ສຳລັບບ່າວຈິດເບິ່ງນີ້ເດີ ເບິ່ງ ຄຳວ່າບ້ານເຮົາເມືອງເຮົານະ ລັກສະນະຈະເປັນແນວນີ້ ແຕ່ວ່າບ່າວຈິດເບິ່ງນີ້ ລັກສະນະແບບນີ້ກໍຈະເປັນທັງຮູບຊົງຈີນເນາະ ຮູບຊົງເຮືອນຈີນ. ຈີນ ຮະ ເບິ່ງໄດ້ໄໝ ລັກສະນະກໍໄດ້ພີ່ນ້ອງເອີຍ. ແມ່ນ ແຕ່ຄຳວ່າແບບບ້ານໆເຮົານະເດີ ນີ້ບ້ານໆເຮົານີ້ ໃສ ໃສແບບບ້ານໆເຮົານະ ໝັ້ນໃຈນະ ແບບບ້ານໆເຮົາບໍ່ນີ້? ຍັງຈີນຢູ່ເດ້ສາມີນາ ຈີນເນາະ ຍັງຈີນຢູ່. ເອົາເປັນວ່າຄືເພິ່ນຮ່ວມມືກັນຫັ້ນນະສາມີນາ. ສຳລັບບ່າວຈິດບັນຍາຍເອງເດີພີ່ນ້ອງເດີ ໂຕນີ້ ຍັງ ບໍ່ແມ່ນ ນີ້ ມາ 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 ຂ້ອຍຊິພາເຈົ້າມາເດີ ລັກສະນະບ້ານເມືອງເຮົາ ຍັງທາງອອກບໍ່? ບໍ່ມີ ທາງອອກຢູ່ ທາງອອກແບບວ່າອອກໄປຈາກຂ້າງນອກ ມັນຫຼາຍເກີນນີ້ເດ້. ໂອ້ຍ ນີ້ຄຳວ່າຮູບບ້ານເຮົານະສາມີນາ ຈັກເລີຍ ນີ້ເຫັນບໍ່? ຄຳບ້ານເຮົານີ້ຈະເປັນລັກສະນະນີ້ພີ່ນ້ອງເອີຍເນາະ. ຮູ້ຈັກໂລດໄດ໋ ມີສິ້ນ ມີອັນນັ້ນໂລດໄດ໋ ຮູ້ຈັກໂລດພີ່ນ້ອງເນາະ. ອັນນີ້ຈະເປັນລັກສະນະທາງຈີນເນາະ. ນີ້ເດ້ ເຫັນບໍ່? ເຫັນບໍ່? ກະອັນນີ້ນີ້ກໍເປັນວັດວາທາງບ້ານເຮົາເນາະ. ແມ່ນ ນີ້ເດ້ ໂອ້ ສວຍງາມ ປະສົມປະສານກັນໄປເນາະ ປະສົມປະສານເດີພີ່ນ້ອງເດີ ຄືເພິ່ນວ່າແຫຼະ. ອ້າວ ໝາກນ້ຳເຕົ້າປຸງ ໝາກນ້ຳເຕົ້າ ຍັງບໍ່ເບິດ ຢູ່ໃນນິທານນະ ເພິ່ນບອກວ່າຄົນເຮົານີ້ເກີດມາຈາກໝາກນ້ຳເຕົ້າ. ແມ່ນ ອັນນີ້ເວົ້າມົ້ວ ກໍແມ່ນແລ້ວວ່າພີ່ນ້ອງເອີຍ. ຮະ ອໍ ມຶງນີ້ ອອກມາຈາກຮູນີ້ນະ ແມ່ນຢູ່ ໃນນິທານຫັ້ນດອກ. ປຸ້ຍ ສາມີນາ ແປ້ນໄມ້ຫຍັງຄືໃຫຍ່ແທ້ນີ້? ໂອ້ຍ ຕາຍ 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 ຕາຍ. ໂອ້ ລັກສະນະ ໄດ້ອ້າຍເພິ່ນຢູ່ທາງ ຢູ່ພີ້ແລ້ວນີ້ເນາະ. ສວຍງາມແທ້ນີ້ ໄມ້ເນາະ ໄມ້ແທ້ບໍ່ອ້າຍ? ໄມ້ແທ້ເນາະ. ເບິ່ງກ່ອນ ເບິ່ງກ່ອນ ເພິ່ນບໍ່ໃຫ້ຈັບໄດ້ນີ້ເນາະ. ໄມ້ດີໄດ໋ພີ່ນ້ອງເອີຍເນາະ. ໂອ້ ໄມ້ດີໄດ໋ນີ້. ໂອ້ຍ ໜຶ່ງ ສອງຄືບເດ້ນີ້ ຂະໜາດສອງຄືບ ໃຫຍ່ເນາະອ້າຍເນາະ. ຖ້າມັນເປັນຊ່ຳນີ້ນະ ຂະໜາດມັນຊ່ຳນີ້ ເບິ່ງແມ່ ກົກມັນຊິຊ່ຳໃດນີ້ເນາະ. ມັນຊິອອກເລີຍ ນີ້ໃຈກາງ ບໍ່ແມ່ນດອກໃຈກາງ ບໍ່ແມ່ນ ບໍ່ກາງຊ່ຳ ເນາະ. ບໍ່ແມ່ນໃຈກາງເດ້ນີ້. ຂອງແທ້ເດ້ນີ້ໆ ອ່ານເບິ່ງດູນະ ຂອງແທ້ເດ້ ນີ້ໆ ໄມ້ດູ່ ໂອ້ ແຜ່ນໄມ້ດູ່ ໂອ້ ໄມ້ດູ່ເປັນລາຄາຊັບ ແມ່ນບໍ່? ແມ່ນ ມັນມີມູນຄ່າອີກບໍ່? ລາວບໍ່ນີ້ ຕົ້ນໄມ້ນີ້ ແມ່ນ ແມ່ນບໍ່? ໄມ້ລາວເຮົານີ້ ໄມ້ດູ່ເດ້ນີ້. ເພິ່ນມາເຄືອບສີແຮງຄັກບາດນີ້ ເດີ ລາວຊິອ່ານສູ່ຟັງເດີ. ແຜ່ນໄມ້ດູ່ຂະໜາດ 200 ຄູນ 4 4 ຫຍັງເກາະ 30 ບໍ່? ອໍ ກວ້າງນີ້ເດ້. ອໍ ກວ້າງຍາວເນາະ ໜາອີກ. ໄດ້ມາຈາກໂຄງການທີ່ມີການຕັດໄມ້ເພື່ອການສ້າງ ທີ່ບໍ່ກ່ຽວຂ້ອງກັບງານສິລະປະ. ທາງເຮົາໄດ້ ໂອ້ ໄປຍາດຊື້ເອົາມາກ່ອນທີ່ໄມ້ເຫຼົ່ານີ້ຈະຖືກນຳໄປແປຮູບ ເພື່ອນຳມາເກັບຮັກສາ ແລະ ວາງສະແດງເປັນຕົວແທນຂອງຄຸນຄ່າທາງດ້ານວັດທະນະທຳ ແລະ ສິ່ງແວດລ້ອມ. ພວກເຮົາບໍ່ສະໜັບສະໜູນການຕັດໄມ້ທຳລາຍປ່າ ແລະ ບໍ່ມີວັດຖຸປະສົງເພື່ອສະແຫວງຫາຜົນກຳໄລຈາກແຜ່ນໄມ້ນີ້. ເພິ່ນນຳມາກ່ອນເນາະ. ເພິ່ນນຳມາກ່ອນ ເຂົາຕັດລົງ ເຂົາລັກຕັດລົງ. ແມ່ນໆ ເຂົາເຈົ້າລັກຕັດ ແຕ່ວ່າທາງນີ້ເພິ່ນໄປຍາດມາເພື່ອອະນຸລັກ. ແລ້ວກໍເພິ່ນຍຶດນຳ ຍຶດ ຍຶດ ຍຶດມາທັນ. ນີ້ໆ ກາງໄມ້ນະ. ອາຍຸໄມ້ຄືຊິຫຼາຍ ໃຈກາງ ແມ່ນໆ ໂອ້ ໃຈກາງແລ້ວ ແມ່ນຢູ່ ແມ່ນຢູ່ ໄມ້ດູ່ຄືກັນ ອັນດຽວກັນເລີຍ. ໂອ້ ບັດນີ້ເພິ່ນກໍເລີຍເອົາມາວາງສະແດງໄວ້ ເພື່ອໃຫ້ເຫັນວ່າບ້ານເຮົາກໍມີແຜ່ນໄມ້ໃຫຍ່ຂະໜາດນີ້. ປັດຈຸບັນນີ້ບໍ່ມີເດ້ນີ້ ໃຫຍ່ຂະໜາດນີ້. ບໍ່ມີ ບໍ່ມີ. ເພາະວ່າ 100 ປີຍັງຕ່ຳຢູ່ໄມ້ອາຍຸ. ແມ່ນໆໆ ໂອ້ ເປັນພັນເປັນໝື່ນບໍ່ຈັກເນາະ. ຈັ່ງໃດສາມີນາ ໃຫ້ຂ້ອຍເບິ່ງຫຍັງອີກລະມື້ນີ້? ເບິ່ງໃສ? ເພິ່ນບໍ່ໃຫ້ຂຶ້ນແລ້ວນີ້ ເຫັນບໍ່? ເພິ່ນກຳລັງສ້າງ ເພິ່ນກຳລັງສ້າງ. ຄົນມັນຮັກແພງກັນນະ ວ່າເຮັດໃດກໍຄືເກົ່າ. ໂອ້ ບໍ່ ໃຫ້ຂຶ້ນຢູ່ບໍ່? ໂອ້ ບໍ່ຂຶ້ນດອກ ບໍ່ຂຶ້ນດອກ. ໂອ້ຍ ມີແຕ່ແກະສະຫຼັກໄມ້ໃຫຍ່ ໄມ້ຂອງແທ້ເລີຍອັນນີ້ເນາະ. ໂອ້ ຫຼາຍ ຫຼາຍອີ່ຫຼີນີ້ ຫຼາຍບ່ອນໄປອີ່ຫຼີນີ້ເນາະ. ແຕ່ວ່າອັນເພິ່ນແກະນີ້ມີແຕ່ໄມ້ ໄມ້ເບິດເລີຍເນາະ. ເບົາໆ ສຽງອະ ຂ້ອຍຕື່ນເຕັ້ນເດ້. ເຈົ້ານີ້ເນາະ ໂອ້ຍ ເຈົ້ານີ້ເນາະ. ໂອ້ຍ ມື້ນີ້ຊ່າງນີ້ນະ ໂອ້ຍ ຂ້ອຍນີ້ແຫຼະເວົ້າຫຼາຍຊັບເບິ່ງນີ້. ອັນນີ້ແມ່ນຫຍັງຊັ້ນນີ້ເຮີ້ຍ? ສະບາຍເດ້ ຂ້ອຍຢາກຈັບເບິ່ງເຮີ້ຍ ເພິ່ນບໍ່ໃຫ້ຈັບ. ໂອ້ຍເນາະ ເພິ່ນເບິ່ງຢູ່ໃນກ້ອງເນາະ ມີແຕ່ໄມ້. ບໍ່ ພັກໝົດນີ້ ຄັ້ງແລກຄືກັນບໍ່ນີ້? ໂອ້ ສະເພາະເພິ່ນ ສະເພາະເພິ່ນຈຶ່ງຕາຕີເດ້. ຄຳບົນ ອັນນີ້ຕົ້ນຫຍັງນີ້? ຄວາມຮູ້ສຶກ ຄວາມຮູ້ສຶກທີ່ວ່າເຫັນແບບນີ້ນະ. ບໍ່ເຄີຍເຫັນຈັກເທື່ອເລີຍ. ຄຳບອນເພິ່ນເຄີຍເຂົ້າໄປແລ້ວບໍ່? ຂ້ອຍເຂົ້າໄປແລ້ວວ່າຊັ້ນນະ ຂ້ອຍເຄີຍເຫັນແລ້ວວ່າຊັ້ນ. ເຂົ້າໄປເບິ່ງເດີ ຊຸເຈົ້າວ່າຊັ້ນ. ບໍ່ ເຂົ້າໄປເພິ່ນບໍ່ຮູ້ວ່າຊິຍ່າງຂຶ້ນພູ ບໍ່ໄດ້ຍ່າງຂຶ້ນພູ. ແຕ່ວ່າອັນນີ້ນະເປັນໄມ້ມີລາຄາເດ້ເນາະ. ແມ່ນ ແຕ່ວ່າມາຍ່າງຊົມມັນບໍ່ຮ້ອນເນາະ. ສະບາຍ ສະບາຍເຢັນ. ເປັນມັນມີແອ. ເພິ່ນໃສ່ໝວກ. ເ ບິ່ງແດ່ ຜູ້ປັ້ນໜ້າຄົນກໍໄດ້ ແກະສະຫຼັກຫັ້ນນະ. ອັນນັ້ນຄືຫຍັງ? ນີ້ເຂົາແບບສິລະປະແບບລວດລາຍບ້ານເຮົານະ. ນີ້ໆ ເຫັນບໍ່? ເຫັນບໍ່? ລາຍລະອຽດ ຄັນວ່າຮູບບ້ານ ບ້ານເຮົານະ ບໍ່ແຊນ ແບບນີ້ໂລດ ບ້ານເມືອງເຮົານະ ພີ່ນ້ອງເອີຍ. ເອີ ເຂົ້າໃນກ້ອງກໍຄືເດ້ບັດນີ້ ນີ້. ບ້ານເມືອງເຮົາເປັນແນວນີ້ເດ້. ແມ່ນບໍ່? ທາງນີ້ກໍໄດ້ວັດພູຈຳປາສັກນີ້ແມ່ນບໍ່? ແມ່ນໆ. ມີເບິດສິລະປະລວດລາຍ ນີ້ ອັນນີ້ເດີ ເປັນຫຼວງພະບາງ ທາດຫຼວງວຽງຈັນ ປະຕູໄຊ ມີຊ້າງສານອີກ ເຫັນບໍ່ພີ່ນ້ອງເອີຍ? ອັນນີ້ກໍຈະເປັນໃນເລື່ອງ ມັນສື່ເຖິງຄວາມໝາຍໂລດເນາະ. ແມ່ນ ວັດພູຈຳປາສັກນີ້ ພີ່ນ້ອງ ຄືຮຸ່ງໂລດເນາະ. ຂອງຂ້ອຍເດີມເດີ ຂອງຂ້ອຍເດີ. ບໍ່ ນີ້ ຂອງຂ້ອຍມັນມຸມໄດ້ບໍ່ແຊນ ມຸມກ້ອງນີ້ນະ ໝອກກະຕ້ອນຢູ່. ອໍ ເດີມຍິບໆຍັບໆ. ອັນນີ້ນະບໍ່ແມ່ນໄຟເດີພີ່ນ້ອງເດີ ສີເພິ່ນແຕ້ມໃສ່ ມັນຕອບກັບໄຟເດີ ກໍຄືວ່າໄຟໂລດໄດ໋ ເຫັນບໍ່? ຮຸ່ງຍິບໆຍັບໆ ບໍ່ແມ່ນໄຟເດີພີ່ນ້ອງເດີ ນີ້ບອກໃຫ້ຕົງໆເລີຍ. ສີຂອງເພິ່ນ ສີຂອງເພິ່ນແຕ້ມໃຫ້ນະ ມັນສາມາດເຮັດໃຫ້ເຫຼື້ອມຫັ້ນນະ. ຄັກແທ້ອັນນີ້ເນາະ ເລາະບໍ່ທົ່ວແລ້ວອັນນີ້. ນີ້ຄືແມ່ຍິງລາວ. ໂອ້ ເຫັນບໍ່ ແມ່ຍິງລາວ ຊິເປັນເກົ້າຜົມລັກສະນະປະມານນີ້. ແມ່ຍິງລາວ ແມ່ຍິງລາວ ໃບພັນນັ້ນແຫຼະ ຕ້ອງຊິແມ່ນ ໃສນະ ເງິນໃບພັນ ບໍ່ ເພິ່ນເຮັດລັກສະນະຊື່. ອຸ້ຍ ບໍ່ຈິດເລາະບໍ່ທົ່ວເດີພີ່ນ້ອງເດີເນາະ ເປັນ 2-3 ຊົ່ວໂມງພຸ້ນນີ້ ຄັນວ່າໃຫ້ເກັບທຸກລາຍລະອຽດນີ້ ຂ້ອຍເບິ່ງແລ້ວ ບໍ່ໄດ້ ບໍ່ໄດ້ເດີພີ່ນ້ອງ ມາເບິ່ງເອງເດີພີ່ນ້ອງເດີ. ຢູ່ວຽງຈັນໜຶ່ງເນາະ. ຢູ່ວຽງຈັນ ມາເບິ່ງເອງເລີຍ ບໍ່ສາມາດ ບໍ່ສາມາດເກັບພາບ ແມ່ນ ແມ່ນ ບໍ່ສາມາດເກັບພາບທຸກສິ່ງທຸກຢ່າງໃຫ້ FC ເບິ່ງໄດ້ຫຼາຍ ມາເບິ່ງເອງເລີຍ. ອັນນີ້ກໍແມ່ນເດ້ນີ້ ແຜ່ນໄມ້ຫຍັງນີ້ ແມ່ດູຄືກັນເດ້ນີ້ ເບິ່ງແດ່ບໍ່ແຊນ ຄວາມ ນີ້ເດ້ 200 ຄູນ 4 ແມັດ 50 ແມ່ນລະຫວາ? ກວ້າງຍາວໜາ ແມ່ນ. ໂອ້ 25 ເນາະ. ມີເຊເວັ່ນອີເລເວັ່ນຢູ່ໃນ ມີເຊເວັ່ນອີກຢູ່. ຜູ້ໃດເລາະເມື່ອຍນີ້ ເຂົ້າໄປຊື້ກິນ. ບໍ່ແມ່ນເຊເວັ່ນ ມັນມີມາດ ໂອ້ ມີຊີວິດຊີວາ. ຈະມູກໂດ່ງເນາະ ຈະມູກໂດ່ງແທ້ນີ້. ໂອ້ຍ ເລາະບໍ່ທົ່ວແລ້ວພີ່ນ້ອງເອີຍ ເມື່ອຍແລ້ວ ຂໍໂທດຫຼາຍໆເດີ. ມື້ນີ້ ສິລະປະວັນນະຄະດີລາວ ໂອ້ຍ ທັງໃໝ່ແລ້ວກໍເກົ່າ ເພິ່ນບອກວ່າ ເພິ່ນບອກເຮົາຫັ້ນນະ ໂຕເກົ່າແດ່ກໍມີ. ໂຕນີ້ເຈົ້າເຊື່ອບໍ່ນີ້ວ່າເກົ່ານີ້? ຜູ້ຍິງລາວເດ້ນີ້. ດຽວຂ້ອຍຊິມາອ່ານສູ່ຟັງເດີ. ໜ້າຊິຂອງແທ້ ເອົາເບິ່ງໃຊ່ໄໝນະ? ເນາະ ໜ້າຈະແມ່ນຂອງແທ້. ຂອງແທ້ບໍ່ໂຕນີ້? ໄມ້ເດ້ນີ້ ໄມ້ເດ້ນີ້. ເອີ ເປັນໄມ້ໂຕນີ້. ເອີ ໄມ້ ໄມ້ ຊາວອາຟຣິກັນ. ໂອ້ ຊາວຕ່າງຊາດບໍ່ຈັກເຮີ້ຍ. ຊາວອາຟຣິກັນກໍເປັນຊາວຕ່າງຊາດເດ້. ເອີ ແມ່ນໆ ໂອ້ ຕ່າງປະເທດອີ່ຫຼີນະເນາະ. ຕ່າງປະເທດໂລດ. ອາດຊິມີປະຫວັດແດ່ນະເນາະ. ອໍ ນີ້ເດ້ ນີ້ເດ້ ອັນນ່າ ສັນຍະລັກເພິ່ນນະ. ເອີ ບໍ່ຄືກັນເນາະ. ບໍ່ຄືກັນ ບໍ່ຄືກັນ ບໍ່ຄືກັນ. ອາດຊິມີປະຫວັດແຕ່ໄດ້ມາຢູ່ລາວເຮົາ ທັງລາວ ທັງຈີນ ທັງຕ່າງປະເທດນຳແດ່ນະ. ເພິ່ນມາໂຮມກັນຢູ່ນີ້. ລາວມົ້ວນຳແດ່ກໍມີ. ບໍ່ສາມາດເກັບໃຫ້ພໍ່ແມ່ພີ່ນ້ອງ FC ໄດ້ເຫັນເບິດຈັ່ງຫວາ. ແຕ່ວ່າອັນນີ້ຈະເປັນ ແມ່ນບໍ່? ໂອ້ ຫຼາຍເນາະ. ອັນນີ້ເດ້ຊະ ຮູບປັ້ນຫຍັງຫະ? ນີ້ໆໆ ມີຊື່ຢູ່ບໍ່? ໂອ້ ເບິ່ງແດ່ ແມ່ນເນາະ. ສວຍງາມ ສວຍງາມ. ແບັດກໍຊິເບິດ ເພາະແບບ ຖ່າຍວິດີໂອບໍ່ໄດ້ຊ້ຳ. ເຮີ ໄດ້ໜ້ອຍໜຶ່ງ. FC ມາເບິ່ງນຳຂ້ອຍເດີ. ໂອ້ ແຕ່ລະ ໂອ້ຍ ນີ້ ມືດເດີ ຂ້ອຍບໍ່ເຫັນຫຍັງເລີຍເດ້. ໂອ້ ບໍ່ໄຫວແລ້ວພີ່ນ້ອງເອີຍເນາະ ຫຼາຍເກີນແລ້ວ. ຫາທາງອອກກ່ອນເດີບັດນີ້ເດີ. ປໍ ທາງນີ້ເພິ່ນບໍ່ໃຫ້ເຂົ້ານະ. ໄມ້ຫຼາຍດີເນາະ. ນີ້ແຜ່ນໄມ້ຄຳ ແຜ່ນໄມ້ຄຳພີເດີ ໂຕນີ້ເດີ ຍອດ ຫຼາຍເດ. ແຕ່ລະໄມ້ມີຫຼາຍແບບ ຫຼາຍມ້ວນ ສຸດຍອດ. ຊິໄດ້ເດີນທາງອອກໄປຊຸດເທົ່ານີ້ແລ້ວບໍ່? ອໍ ນີ້ເດ້ ມີເອກະລັກຄວາມເປັນລາວຢູ່ນີ້ເລີຍ. ຮູບສະໄໝຄາວແຕ່ກີ້ຕີກັນກໍມີ ຮູບສະຫວັນຊັ້ນຟ້າ ເຫັນບໍ່? ນາງຟ້າເທວະດາ. ທີ່ແທ້ສີເພິ່ນນີ້ເນາະ ເຫັນບໍ່? ທີ່ແທ້ສີເພິ່ນນີ້ ແຕ່ວ່າພໍເຮົາມາເບິ່ງແລ້ວ ເຂົາເຈົ້າຕອບກັບອັນນີ້ນະ ມັນເປັນຄືສີເຫຼືອງເຫຼືອງໆຫັ້ນນະ ເຂົາເຈົ້າເຮັດໃຫ້ມັນຮຸ່ງເບິດເລີຍ. ເບິ່ງໆໆ ເຫັນບໍ່ພີ່ນ້ອງເນາະ ໂຕນີ້ນະ ບໍ່ໄດ້ວ່າອີ່ຫຍັງໄດ໋ນີ້ ສິລະປະລວດລາຍເລີຍແຫຼະນີ້ ເຫັນບໍ່? ຮູບພະຍານົງພະຍານາກນຳນີ້ ຖ່າຍແບບລັວໆເລີຍ. ອໍ ນີ້ ຄົນເຮົາເກີດມາຈາກນ້ຳເຕົ້າປຸງ ໝາກນ້ຳເຕົ້າ. ແມ່ນຫຍັງນີ້ ສາມີນາ ມາຢູ່ທາງນີ້ແຮງຫຼາຍບາດນີ້. ມາເບິ່ງແດ່ທາງນີ້ ໂອ້ ຂໍອະນຸຍາດເດີພີ່ນ້ອງເດີ ທ່ານຈະຖືກປັບໃໝ ຫາກສຳຜັດ ຫຼື ສ້າງຄວາມເສຍຫາຍແກ່ຜົນງານສິລະປະ ໂອ້ 5 ລ້ານ ຫາ 500 ລ້ານກີບ. ໂອ້ ລະວັງເດີພີ່ນ້ອງເດີ ຫ້າມຈັບ ຫ້າມຈັບ. ເລີ່ມຕົ້ນ 5 ລ້ານ ຄຳວ່າເສຍຫາຍ 500 ລ້ານ ວາຍ ບໍ່ມີເງິນແລ້ວພີ່ນ້ອງເອີຍ. ເລາະເບິ່ງຊື່ໆຊະ ເບິ່ງແຕ່ຫູດູແຕ່ຕາເນາະ ສາມີນາ. ໂອ້ ໂອ້ ໂດຍ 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 ສາວຄິງຄຳ ຫ້າມຈັບເພິ່ນວ່າ ຄຳຈັບ ຄຳວ່າມີຄວາມເສຍຫາຍ ເພິ່ນຊິປັບ 5 ລ້ານ ຫາ 500 ລ້ານ. ຫ້າມຈັບ ຫ້າມຈັບເດີ. ໂອ້ຍ ບໍ່ມີເງິນເດ້ເນາະ ຂາຍນາກໍບໍ່ພໍເດ້. ສິລະປະເດ້. ໂອ້ ບໍ່ທຳມະດາ ບໍ່ທຳມະດາ ບໍ່ທຳມະດາ. ໂອ້ຍ ໂຕນີ້ ອ້າວ ເອົາຊີ້ເລີຍນີ້ເນາະ. ສຸດຍອດຫຼາຍ ຫຼາຍໃດ໋ ຫຼາຍ ຫຼາຍ ຫຼາຍ. ພຸ້ນແຫຼະຊັ້ນເນາະ ພີ່ນ້ອງເອີຍ ຖືວ່າດຽວຊິໄດ້ຈົບກ່ອນ. ສຳລັບຂ້ອຍນະ ມັນຫຼາຍເກີນແຫຼະ. ແມ່ນ ຫຼາຍແຫຼະ ມັນເລາະບໍ່ທົ່ວເລີຍ ບໍ່ແຊນ ເລາະບໍ່ທົ່ວ ເລາະບໍ່ທົ່ວ. ມີແຕ່ວ່າ ຈົບຢູ່ນີ້ເລີຍ ບໍ່ຮູ້ວ່າຢູ່ໃສ. ໃຈຫຼາຍພີ່ນ້ອງເອີຍເນາະ ໄດ້ມາຫຼາຍໆທີ່ ກໍບໍ່ແມ່ນວ່າທາງທີມງານເດ້ພີ່ນ້ອງເອີຍເນາະ ທາງເອື້ອຍກັບອ້າຍເພິ່ນ ຢາກໃຫ້ເຫັນເນາະ ຢາກໃຫ້ນ້ອງໆເຫັນທີ່ວ່າເຮົາບໍ່ເຄີຍມາພີ່ນ້ອງເອີຍເນາະ. ແມ່ນ ແລ້ວກະທາງເອື້ອຍກັບອ້າຍເພິ່ນກະບໍ່ໄດ້ປານໃດດອກພີ່ນ້ອງເອີຍເນາະ ແຕ່ວ່າໃຫ້ນ້ອງໆນີ້ໃຫ້ໄດ້ເຫັນທຸກຄົນຫັ້ນນະ ໃຫ້ໄດ້ມ່ວນຊື່ນນຳກັນພີ່ນ້ອງເອີຍເນາະ. ເພິ່ນກໍມ່ວນໃນໃຈ ເພິ່ນມ່ວນໃນໃຈ ເພິ່ນມ່ວນໃນໃຈ ເຮົານີ້ມ່ວນທັງໃຈ ມ່ວນທັງນອກເລີຍ. ຕັ້ງແຕ່ສາວມີນາ ແລ້ວກໍບໍ່ຈິດ ແລ້ວກໍທີມງານໄປຮັບເອື້ອຍເພິ່ນຢູ່ສະໜາມບິນ ກໍບໍ່ໄດ້ ເພິ່ນບໍ່ໄດ້ພັກເລີຍເນາະ ແລ້ວກໍຕັ້ງແຕ່ມາກໍບໍ່ໄດ້ພັກຜ່ອນເລີຍ ຈົນຮອດ ມື້ສຸດທ້າຍ ມື້ສຸດທ້າຍທີ່ວ່າສາວມີນາກັບບ່າວຈິດ ແລ້ວກໍທີມງານພາກັນເດີນທາງເມືອສະຫວັນນະເຂດພີ່ນ້ອງເນາະ ຊິເດີນທາງນີ້ແຫຼະນີ້ເນາະ ຈົບແຕ່ ຄລິບນີ້ ຄລິບນີ້ ແລ້ວກໍຈະມີຄລິບລາ ຄລິບລາກັບເອື້ອຍອ້າຍເພິ່ນ ແລ້ວກໍນ້ອງວາລິຊາ ວາລິຊາ ຍາດຕິພີ່ນ້ອງເພິ່ນຫັ້ນແຫຼະ. ແມ່ນໆ ຈັ່ງໃດກໍຂອບຄຸນ ຂອບຄຸນທາງເອື້ອຍກັບອ້າຍຫຼາຍໆເດີພີ່ນ້ອງເອີຍເນາະ. ຈັ່ງໃດກໍຂໍໃຫ້ເອື້ອຍກັບອ້າຍເດີນທາງປອດໄພເນາະ ຄວາມເຈັບຢ່າໃຫ້ໄດ້ເດີເນາະ ເປັນໄຂ້ເປັນໜາວຂໍໃຫ້ເຊົາໄວໆເດີ ລ່ຳລວຍ ລ່ຳລວຍຂຶ້ນກວ່າເກົ່າ ລວຍ ລ່ຳລວຍ ລ່ຳລວຍ ແລ້ວກໍລວຍ ລວຍອີກເນາະ. ສາທຸ FC ເຊັ່ນດຽວກັນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.